ອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ໃນວັນທີ 13 ພະຈິກ 2017 ພາຍໃຕ້ການເປັນປະທານຂອງທ່ານ ບຸນປອນ ປຸດຕະນະວົງ ຮອງປະທານສະພາແຫ່ງຊາດ, ບັນດາສະມາຊິກສະພາແຫ່ງຊາດ ໄດ້ພ້ອມກັນປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍອຸຕຸນິຍົມ ແລະ ອຸທົກກະສາດ, ເຊິ່ງສະເໜີໂດຍທ່ານ ສົມມາດ ພົນເສນາ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານ ສົມມາດ ພົນເສນາ ກ່າວວ່າ ພັກ ແລະ ລັດຖະບານໄດ້ຖືສຳຄັນກ່ຽວກັບການພັດທະນາວຽກງານອຸຕຸນິຍົມ ແລະ ອຸທົກກະສາດ. ທັງນີ້ກໍຍ້ອນວ່າ ຂະແໜງການດັ່ງກ່າວເປັນຂະແໜງການໜຶ່ງທີ່ສຳຄັນ, ມີບົດບາດປິ່ນອ້ອມບັນດາຂະແໜງການເສດຖະກິດສັງຄົມຂອງລັດ, ເຊິ່ງມີບົດບາດ ແລະ ໜ້າທີ່ໃນການຕິດຕາມ, ສັງລວມ ແລະ ສະໜອງຂໍ້ມູນທີ່ສຳຄັນ ແລະ ຈຳເປັນ ກ່ຽວກັບສະພາບດິນຟ້າອາກາດໃຫ້ແກ່ການພັດທະນາ ແລະ ກໍ່ສ້າງພື້ນຖານໂຄງລ່າງ ແລະ ເປັນປັດໄຈທີ່ຈຳເປັນອື່ນໆ ສຳລັບວຽກງານພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ. ວຽກງານດ້ານອຸຕຸນິຍົມ ແລະ ອຸທົກກະສາດ ແມ່ນວຽກງານວິທະຍາສາດຂະແໜງໜຶ່ງ ທີ່ດຳເນີນການປະຕິບັດຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ມີຄວາມຈຳເປັນຮອບດ້ານໃນການປະກອບສ່ວນເຂົ້າໃນວຽກງານເສດຖະກິດສັງຄົມ, ໂດຍສະເພາະກໍ່ສ້າງພື້ນຖານໂຄງລ່າງ ແລະ ທັງເປັນການແຈ້ງເຕືອນໄພລ່ວງໜ້າໃຫ້ແກ່ສັງຄົມ ໃຫ້ທັນສະພາບການເພື່ອຫຼຸດຜ່ອນຜົນເສຍຫາຍທີ່ເກີດຈາກໄພທຳມະຊາດ. ເຊິ່ງໃນປັດຈຸບັນສະພາບດິນຟ້າອາກາດໄດ້ມີການປ່ຽນແປງ, ໄພນ້ຳຖ້ວມ ແລະ ໄພແຫ້ງແລ້ງ ນັບມື້ນັບຮຸນແຮງ ແລະ ຖີ່ຂຶ້ນເລື້ອຍໆ, ເຊິ່ງປະເທດເຮົາ ແລະ ບັນດາປະເທດຢູ່ໃນໂລກພວມປະເຊີນໜ້າກັບໄພຂົ່ມຂູ່ດັ່ງກ່າວໃນປັດຈຸບັນ. ເພື່ອເປັນການປະຕິບັດວຽກງານດັ່ງກ່າວໃຫ້ຖືກຕ້ອງຕາມມາດຕະຖານສາກົນ, ກໍຄືໃຫ້ຖືກຕ້ອງຕາມຂໍ້ກຳນົດ ແລະ ລະບຽບຫຼັກການຂອງອົງການອຸຕຸນິຍົມໂລກ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າເປັນສະມາຊິກຖາວອນນັບແຕ່ປີ 1955 ເປັນຕົ້ນມາ ແລະ ເພື່ອກຽມພ້ອມໃຫ້ແກ່ການປະຕິບັດພັນທະຂອງຄະນະກຳມະການໄຕ້ຝຸ່ນ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໄດ້ເຂົ້າເປັນສະມາຊິກໃນປີ 1973 ແລະ ເປັນການປະຕິບັດພັນທະຫັນຄວາມຮັບຜິດຊອບໃຫ້ແກ່ບັນດາປະເທດສະມາຊິກພາຄີການປະຕິບັດສັນຍາແມ່ນ້ຳຂອງປີ 1995 ແລະ ເພື່ອປະຕິບັດທິດທາງແຜນການຂອງອົງການອຸຕຸນິຍົມໂລກ ວ່າດ້ວຍການສ້າງນິຕິກຳ ເພື່ອຄຸ້ມຄອງວຽກງານໃນບັນດາປະເທດສະມາຊິກ, ໂດຍສະເພາະໃນການຊຸກຍູ້ໃຫ້ແກ່ ສປປ ລາວ ສ້າງກົດໝາຍວ່າດ້ວຍອຸຕຸນິຍົມ ແລະ ອຸທົກກະສາດ, ກໍຄືບັນດາປະເທດອື່ນໆທີ່ເປັນສະມາຊິກອົງການອຸຕຸນິຍົມໂລກ. ເຊິ່ງຮ່າງກົດໝາຍສະບັບດັ່ງກ່າວນີ້ ປະກອບດ້ວຍ 11 ພາກ, ຫົກໝວດ ແລະ ມີ 71 ມາດຕາ. ໃນໂອກາດນີ້, ບັນດາສະມາຊິກສະພາແຫ່ງຊາດໄດ້ສຸມໃສ່ພິຈາລະນາຄົ້ນຄວ້າ, ປະກອບຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ຮ່າງກົດໝາຍວ່າດ້ວຍອຸຕຸນິຍົມ ແລະ ອຸທົກກະສາດ ມີເນື້ອໃນຄົບຖ້ວນສົມບູນ ແລະ ສາມາດນຳໄປໃຊ້ໃນການຈັດຕັ້ງປະຕິບັດໃນຕໍ່ໜ້າ. ຜ່ານການປະກອບຄຳຄິດຄຳເຫັນ, ສະມາຊິກສະພາແຫ່ງຊາດໄດ້ພ້ອມກັນຮັບຮອງເອົາຮ່າງກົດໝາຍອຸຕຸນິຍົມ ແລະ ອຸທົກກະສາດ ດ້ວຍຄະແນນສຽງເຫັນດີສ່ວນຫຼາຍ ກວມເອົາ 95 ສ່ວນຮ້ອຍ. ກອງປະຊຸມໄດ້ສະເໜີໃຫ້ອະນຸກຳມະການຮ່າງ ນຳເອົາຄວາມຄິດຄວາມເຫັນຂອງສະມາຊິກສະພາແຕ່ລະທ່ານ ເພື່ອໄປປັບປຸງຮ່າງກົດໝາຍດັ່ງກ່າວໃຫ້ຄົບຖ້ວນ ແລະ ສົມບູນ.